ສະບາຍດີທ່ານຜູ້ຊົມ, ມື້ນີ້ສຸກຊິພາມາເບິ່ງໜານຜັກບົ່ວທີ່ວ່າເຮົາປູກໄວ້, ສຸກໄດ້ເຮັດຄລິບລົງໃນມື້ກ່ອນນັ້ນເນາະ. ແລ້ວມື້ນີ້ເຮົາມາເບິ່ງວ່າ 10 ມື້ແລ້ວ ໜານຜັກບົ່ວເຮົາມັນໃຫຍ່ສ່ຳໃດແລ້ວເນາະ, ມັນຂຶ້ນໄດ້ສ່ຳໃດແລ້ວ. ດຽວມາເບິ່ງນຳກັນ. ໂຕນີ້ເນາະ ໜານຜັກບົ່ວເຮົາປູກໄວ້ມື້ນັ້ນ ກະຊິຂຶ້ນໄດ້ປະມານນີ້, ກະຊິມີຜັກນອກແດ່ເນາະ, ໂຕນີ້ຫອມບົ່ວ ແລ້ວກະຊິມີຫຍ້າແດ່ ມີຫຍ້າຂຶ້ນນຳເນາະ. ດຽວມື້ນີ້ຊິມາຖອນຫຍ້າ ມາຫຼົກຫຍ້ານີ້ລະ, ຫຼົກຫຍ້າແລ້ວກະຊິໃສ່ຝຸ່ນຕື່ມ, ໃສ່ຝຸ່ນແລ້ວກະຈັ່ງຊິຫົດ. ມື້ນີ້ອາກາດດີມື້ນີ້ນະ. ມື້ນັ້ນເຮົາລົງ ເຮົາປູກໄດ້ຢູ່ໜານກັບເຄິ່ງໜຶ່ງເນາະ ໂຕນີ້. ໂຕນີ້ໜານໂຕນີ້ ມື້ນັ້ນເຮົາປູກຜັກບົ້ງ ແລ້ວໂຕນີ້ເຮົາຫຼົກຜັກບົ້ງອອກແລ້ວ ເຮົາກະລົງຫອມບົ່ວແບ່ງອີກເນາະ. ໂຕນີ້ແມ່ນຫອມບົ່ວເລີຍ, ຫອມບົ່ວເລີຍ ເຮົາເອົາມາປູກ ເອົາໂຕເປັນຕົ້ນມາເລີຍມາປູກໂຕນີ້. ບໍ່ໄດ້ເອົາເປັນຫົວຄືຫອມບົ່ວແບ່ງນະໂຕນີ້, ໂຕນີ້ຫອມບົ່ວເລີຍ. ໜານນັ້ນແມ່ນເຮົາປູກຫອມປ້ອມໂຕນັ້ນ. ນີ້ເນາະ ຫອມປ້ອມ, ຫອມປ້ອມກຳລັງຂຶ້ນນີ້ ກຳລັງແຕກເນາະ. ຊ່ວງນີ້ຍາມຝົນ ຫອມປ້ອມມັນບໍ່ແຕກດີປານໃດເນາະ. ແຕ່ວ່າຫຍ້ານີ້ແຕກດີໂພດ, ຫຍ້ານີ້ ຫຍ້າຂຶ້ນດີໂພດ. ຫຍ້າຂຶ້ນກ່ອນຜັກແລ້ວ. ແລະ ໜານນີ້ເຮົາລົງຜັກບົ້ງເນາະ ໂຕນີ້. ໂຕນີ້ປູກຜັກບົ້ງ ເຮົາຫວ່ານໄປປະມານ 2 ມື້ລະ. ນີ້ໂຕເລີ່ມແຕກແດ່ລະກະມີ ນີ້ເນາະ. ອັນນີ້ຜັກບົ້ງ ໂຕນີ້ເຮົາຫາກະເຮັດໄດ້ຫ້າໜານ ໂຕນີ້ ໜານຜັກ. ໂຕນີ້ເຮົາຊິບໍ່ໄດ້ຂຸດດິນ ແຕ່ວ່າເຮົາຊິເອົາປະສົມຝຸ່ນ ເອົາແກບດຳ ແລ້ວກະຂີ້ງົວ ແລ້ວກະເອົາມາໃສ່ໃນໜານໜຶ່ງເລີຍເນາະ. ໂຕນີ້ເຮົາກະຊິປູກ, ໂຕນີ້ແມ່ນຫຍ້າຫວານອິດສະຣາເອວ, ຫຍ້າຫວານອິດສະຣາເອວປູກໂຕນີ້. ແລ້ວກະຊິມີຕົ້ນກ້ວຍນຳ. ທາງນີ້ເຮົາກະເຮັດ, ໂຕນີ້ເຮົາຊິເອົາດິນບລັອກມາເຮັດເປັນໜານເລີຍເນາະ, ໄປເຮັດເປັນຄູໜານ. ແລ້ວເຮົາກໍຊິເອົາຝຸ່ນປະສົມແກບດຳ, ຂີ້ງົວ ແລ້ວກະຂີ້ດິນແດ່ເນາະ ປະສົມກັນ ນຳມາປູກ. ໂຕນີ້ເຮົາລົງຫອມປ້ອມໂຕນີ້ເນາະ, ກຳລັງແຕກຄືກັນ. ໂຕນີ້ຜັກກາດ ຜັກກາດຂິວເນາະໂຕນີ້. ແລະ ອັນນີ້ແມ່ນຫອມບົ່ວ ຫາກະໃສ່ຝຸ່ນເນາະໂຕນີ້ ໃສ່ຝຸ່ນນະ. ໂຕນັ້ນເປັນຄອກງົວເກົ່າ ແຕ່ວ່າດຽວນີ້ບໍ່ໄດ້ເອົາງົວມາໃສ່ແລ້ວ ກະເລີຍກາຍເປັນໂຮງເຮືອນກ້ວຍໄມ້ເນາະ, ດອກກ້ວຍໄມ້ປູກໄວ້. ນີ້ ໂຕນີ້ອອກດອກແລ້ວນີ້, ນີ້ເປັນດອກງາມໆເລີຍ. ນີ້ກະຊິມີຫົວສີໄຄ ແລ້ວກະຫຍ້າຫວານອີກເນາະ ເຮົາປູກ. ສ່ວນທາງນັ້ນກະແມ່ນດອກໄມ້ເນາະ, ໂຕນີ້ ນີ້ເຂົາເຈົ້າເອີ້ນຕົ້ນຫຍັງ ເສດຖີໂຣບິນສັນເນາະ ໂຕນີ້ເນາະ ແມ່ນບໍ່? ອາດຈະແມ່ນເນາະ. ອັນນີ້ມັນຖືກແດດ ແລ້ວກະໃບມັນກະເລີຍແຫ້ງເນາະ, ວ່າເອົາອອກມາທາງນີ້ແລ້ວແດດແຮງ ມັນກະເລີຍ ສ່ວນທາງນັ້ນເນາະ ລ້ຽງໄກ່ ໂຕນີ້ເປັນອ້ອມໄວ້ ອ້ອມຮົ້ວໄວ້ ເປັນຄອກໄກ່ນີ້ເນາະ, ລ້ຽງໄກ່ຢູ່ນີ້. ມີໄກ່ງວງສອງໂຕເນາະ ໄກ່ຜູ້. ແລ້ວກະມີເປັດນຳ, ເປັດຢູ່ໃນຄອກພຸ້ນເນາະ ຍັງບໍ່ໄດ້ເອົາອອກມາ. ໂຕນີ້ເຮົາກະຊິປູກ ມັນກະຊິມີຫຍ້າຫວານ ຫຍ້າຫວານອິດສະຣາເອວເນາະ ທີ່ມາປູກໃໝ່. ດ້ານນັ້ນກໍແມ່ນສວນທີ່ວ່າສຸກກຳລັງເຮັດ ກຳລັງປູກຢູ່ເນາະ, ດຽວນີ້ກຳລັງເລີ່ມໃໝ່. ນີ້ເນາະ ໜານຜັກ ປູກຜັກ ແລ້ວກໍລ້ຽງສັດ ປູກຝັງລ້ຽງສັດນີ້ແຫຼະເນາະ ຢູ່ບ້ານ. ຕົວນີ້ເນາະ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຂອບໃຈສຳລັບຜູ້ຕິດຕາມຮັບຊົມ. ຢ່າລືມກົດໄລກົດແຊໃຫ້ແດ່ເດີ. ຂອບໃຈ. ສະບາຍດີ.